ນ້ຳໜັກຫຼາຍໂພດ ຂໍໂທດຫຼາຍໆ ພີ່ນ້ອງ. ໃຊ້ແຮງໂຕໄປ ມັນຄືບໍ່ຍຸບລົງໃນນັ້ນນະນາງ. ໂອ້ ນ້ຳໜັກຕະເບົາຫຼາຍ. ໂອ້ຍ ໄປດ່າເພິ່ນໄປຈັ່ງໃດພີ່ນ້ອງເອີຍ ຍ່າງເບົາແພງແວ່ງມາ ກໍເລີຍມານຳກົ້ນເພິ່ນ. ປ້າ ຊ່າງອັນນີ້ ຝົນຕົກມື້ບາງໜຶ່ງນີ້ບໍ່ ອັນນີ້ນະ? ແມ່ນ. ຄັກແນ່ອີ່ຫຼີນີ້. ມັນມີກ້ອນຫີນແລ້ວ ມັນບໍ່ເຈື່ອນນະ. ເລິກອີ່ຫຼີນີ້ ແລ້ວນີ້ເຫັນບໍ່? ຄືລາວເວົ້າຢູ່ບໍ່? ໂດຍ. ນ້ຳມັນໄຫຼລົງມາແຕ່ພີ້ນະ. ໂດຍ ເຫັນບໍ່ ມັນໄຫຼເນາະ. ໄຫຼລົງມາຕາມຮ່ອງ ຕາມຮ່ອງນີ້ ຕົກນີ້ ມັນຫຍັບໄປອີກເນາະ. ເອີ ມັນເຊາະໄດ້ນີ້ນະ. ດີໄດ໋ ອັນມື້ນັ້ນເຮົາຂຸດເຮັດເປັນຮ່ອງນະ. ໂດຍ. ເນາະ. ຄັນເຮົາບໍ່ໄດ້ຂຸດ ມັນເຊາະຮອດພີ້ເລີຍເນາະ. ຖ້າບໍ່ຂຸດນີ້ ນ້ຳມັນໄຫຼມາແຕ່ພຸ້ນ. ແມ່ນ. ພີ້ແຫຼະ. ແມ່ນ. ຫະເຂົານີ້ ນີ້ ຮູ້ແລ້ວລະວ່າ ຮູ້ແລ້ວ ມັນສາຍນ້ຳມັນມານີ້ ຝົນຕົກແລ້ວມັນໄປແນວນີ້ເດ້ພີ່ນ້ອງ. ມັນຊິເຊາະນີ້ ມີແຕ່ວ່າເຮົາອັນນີ້ລ້ຽງເລີຍ. ໄດ້. ໂອ້ຍ. ຂ້ອຍຄິດວ່າມັນອັນນັ້ນ ຂ້ອຍຊິຖົມມັນ. ນີ້ ມີແຕ່ວ່ານີ້ ເພິ່ນໄຖໃຫ້ແລ້ວລະວ່າຢູ່ນີ້. ໂດຍ. ເພິ່ນໄຖແລ້ວເນາະ. ໂດຍ. ເຮົາມີແຕ່ເອົາສຽມຊ້ວນ ສຽມຈົກນະມາຂຸດ ຂຸດອັນເຮັດເປັນຄັນຄູຄືນັ້ນນະ ເຮົາແບ່ງນ້ຳລົງມານີ້. ໂດຍ. ລົງມາຢູ່ໝ່ອງນີ້ ໃຫ້ມັນໄຫຼລົງມາພີ້ເລີຍນີ້ ນີ້. ໂດຍ. ຝົນຕົກພີ່ນ້ອງເອີຍ ຕົກແທ້ຕົກວ່າຝົນກໍໄດ້. ປາດໂທ້ ເບິ່ງຖະໜົນຫົນທາງເນາະ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກ່ອນ ພົບເຈີກັນຊ່ວງແລງໆເນາະ. ເບິ່ງເດີ. ເອີ ໂອ້ໂຫ ຊ່າງກະມຸກກະໃຈແທ້ນັ້ນແຫຼະ. ຊິໄປແນວໃດເປັນບາດນີ້? ນ້ຳເຊາະພີ່ນ້ອງເອີຍ. ໃຫ້ລາວບ່າວຂຶ້ນນຳນີ້ບໍ່ນີ້? ຖອດເກີບໄປເດ້ພີ່ນ້ອງເອີຍ. ໂອ້ ໂອ້ຍ ເອີຍ ນ້ຳໜັກຫຼາຍໂພດ ຂໍໂທດຫຼາຍໆ ພີ່ນ້ອງ. ໃຊ້ແຮງໂຕໄປ ມັນຄືບໍ່ຍຸບລົງໃນນັ້ນນະນາງ. ໂອ້ ນ້ຳໜັກຕະເບົາຫຼາຍ. ໂອ້ຍ ໄປດ່າເພິ່ນໄປຈັ່ງໃດພີ່ນ້ອງເອີຍ ຍ່າງເບົາແພງແວ່ງມາ ກໍເລີຍມານຳກົ້ນເພິ່ນ. ປ້າ ຊ່າງອັນນີ້ ຝົນຕົກມື້ບາງໜຶ່ງນີ້ບໍ່ ອັນນີ້ນະ? ແມ່ນ. ຄັກແນ່ອີ່ຫຼີນີ້ ໂກນໂຈກໂບກຢູ່ບາດນີ້. ເອົາ ທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນໃນລະຫວ່າງຄລິບນີ້ ມາເບິ່ງກ່ອນເນາະ ພໍດີໄມ້ເຮືອນນ້ອງລ້ຽງພີ່ນ້ອງເອີຍ ກໍຖືວ່າມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ. ຊ່ວງເພິ່ນມານະ ຝົນຕົກບໍ່ລະ? ໂດຍ. ປະມານຈັກໂມງ? ຝົນຍັງບໍ່ທັນຕົກປານໃດ ເຂົາເອົາໄວ້ໄມ້ແລ້ວ ແລ້ວຝົນຕົກເລີຍ. ເອີ ຍັງໂຊກດີຢູ່ເດ້ນີ້. ໂດຍ. ຖ້າວ່າຈັ່ງຊັ້ນນັ້ນພໍແຮງພີ່ນ້ອງ ຊິໄດ້ອັນນັ້ນເນາະ. ໂດຍ. ຊິໄດ້ອັນວ່າອັນຢູ່ລົດ. ໂດຍ. ສະບາຍດີລະ ສະບາຍດີ. ຊັ້ນລະ ໂອ້ຍ ລຳບາກແທ້ໆ ພີ່ນ້ອງເອີຍ. ຝົນກໍຝົນຕົກລິນແລ້ວນີ້ນະ ເບິ່ງພີ່ນ້ອງເອີຍ ອົດເອົາເນາະ ຍັງໜັກກວ່າຂອງເງິນນ້ອງລ້ຽງພີ່ນ້ອງເອີຍ. ປ້າ ເບິ່ງນີ້ ເຫັນສະພາບແລ້ວແມ່ນບໍ່? ເອີ ຢ່າມັນດອກ ຢ່າມັນດອກເນາະ ຢ່າມາຫຍຸ້ງກັບນ້ອງເລີຍ. ເອີ ເຫັນສະພາບນ້ອງແລ້ວແມ່ນບໍ່? ບໍ່ ແມ່ນ. ເອີ ຊິໄປຕໍ່ຫຼືພໍສ່ຳນີ້? ເພິ່ນເອົາຫຍັງແດ່ມານີ້ນາງ? ຮະ? ມີໄມ້ຫຍັງແດ່ເພິ່ນເອົາມານີ້? ບໍ່ຮູ້ຄືກັນ ລືມແລ້ວ. ໄມ້ແບບ ໄມ້ຫຍັງ ບໍ່ໃຊ່ລະ ບໍ່ແມ່ນ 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 ໄມ້ຫຍັງ ໄມ້ທີ່ມັນເປັນແຜ່ນໃຫຍ່ໂດ. ໄມ້ຊິ ໄມ້ແປ້ນບໍ່? ແມ່ນ. ເອີ ແລ້ວໄມ້ນ້ອຍໆ ໄມ້ ໄມ້ສີ່ແປດ. ແມ່ນ. ຊ່ຳນີ້ບໍ່? ຊ່ຳນີ້ບໍ່? ຊ່ຳຕົວນ້ອງນີ້ບໍ່? ຊ່ຳນີ້ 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 ຊ່ຳນີ້ລະ. ກໍທະຍອຍມາແລ້ວພີ່ນ້ອງເອີຍເນາະ. ຕາຕູນເອີຍ ຕິ່ງຂີ້ຕົມເດ້ ຍ້ອນຍົກແດ່ໜ້ອຍໜຶ່ງເນາະ. ເອີ ນີ້ເບິ່ງ ກັບມາເປັນເດັກນ້ອຍອີກເທື່ອໜຶ່ງ ກັບມາເປັນເດັກນ້ອຍອີກຄັ້ງໜຶ່ງ. ມີແຕ່ອັນງາມບໍ່ລະ ມາຮອບນີ້? ງາມຢູ່. ໂຕທີ່ບໍ່ງາມກໍມີ. ເບິ່ງ ໂອ້ ໂອ້ ມີ ເພິ່ນເອົາໄມ້ອັນນີ້ມານີ້ເນາະ ໄມ້ແປ້ນ. ມີທັງບ່າວເພິ່ງ ບ່າວອັນນັ້ນ ອາຈານລາວ ແລ້ວກໍພໍ່ບຸນລະມາຊ່ອຍ. ໄມ້ແປ້ນກັບໄມ້ສີ່ແປດເນາະ. ໂດຍ. ໂອເຄ ໄລ່ມາສ່ວນໜຶ່ງແລ້ວ ແລ້ວເພິ່ນຊິມາອີກມື້ໃດ? ມື້ອື່ນບໍ່? ມື້ອື່ນບໍ່? ໂດຍ. ຊ່ວງຈັກໂມງເພິ່ນມາ? ປະມານເທົ່າໃດບໍ່ຮູ້ ບ່າຍໂມງຫັ້ນແຫຼະ. ຊ່ວງບ່າຍໂມງ. ໂດຍ. ບໍ່ແຮງນະ ມາຊ່ວງເຊົ້ານີ້ມັນຍາກແຫຼະເນາະ. ໂດຍ. ເອົາ ໄປເຊັກເບິ່ງດູເຮີ້ຍ ຮ່ອງນ້ຳນະ ໄປເບິ່ງດູ ເບິ່ງແດ່ ມັນທັງລົງມາພີ້ ພີ່ນ້ອງເອີຍ ພີ້ ເຮືອນນ້ອງກອງມີ ຖືວ່າມັນອັນນັ້ນ ຈົນໄຫຼລົງຮ່ອງນັ້ນເລີຍເນາະ. ມັນມີກ້ອນຫີນແລ້ວ ມັນບໍ່ເຈື່ອນນະ. ເລິກອີ່ຫຼີນີ້ ໄປຂຶ້ນເບິ່ງດູ ຂອງໂຕມັນເຊາະຮອດໃສລະດິນໂຕນະ. ປຽກຄັກເດ້ພີ່ນ້ອງ ມີແຕ່ຂີ້ຕົມ ຕີນເບິ່ງເຊິງເຊິງໄປ ຕົວບ່າວຄືກັນ. ນີ້ພີ່ນ້ອງເອີຍ ຖືກແລ້ວນີ້ ເຫັນບໍ່? ຄືລາວບ່າວເວົ້າຢູ່ບໍ່? ໂດຍ. ນ້ຳມັນໄຫຼລົງມາແຕ່ພີ້ນະ. ໂດຍ ເຫັນບໍ່ ມັນໄຫຼເນາະ. ໄຫຼລົງມາຕາມຮ່ອງ ຕາມຮ່ອງນີ້ ຕົກນີ້ ມັນຫຍັບໄປອີກເນາະ. ມັນເຊາະໄດ້ນີ້ນະ. ມັນເຊາະໄດ້ນີ້ນະ ຂະໜາດວ່າປາດຮ່ອງເລິກເດ້ນີ້ ຊັ້ນລະພໍແຮງເຈົ້າ ຖືກໃຈມັນຢູ່ດອກພີ່ນ້ອງ. ໂອ້ ນີ້ ບໍ່ພໍໃຫ້ທາງ ມັນຈົນໝົດເລີຍນະ ປານະ. ໂອ້ຍ ດີແລ້ວ ມັນຈະໄດ້ແປນ. ອັນນີ້ໃຜບໍ່ລອກຍັງໂບງນີ້? ຮະ? ຍັງໂບງນີ້ ເພິ່ນເອົາມາຍັງໃໝ່ນະ? ບໍ່ຮູ້ຄືກັນ. ໂອ້ຍ ລ້ຽງເອີຍ ຍັງ ຈ້ະ ດີແລ້ວ ອັນມື້ນັ້ນເຮົາຂຸດເຮັດເປັນຮ່ອງນະ. ໂດຍ. ເນາະ ຄັນເຮົາບໍ່ໄດ້ຂຸດນະ ມັນເຊາະຮອດພີ້ເລີຍເນາະ. ຖ້າບໍ່ຂຸດນີ້ ນ້ຳມັນໄຫຼມາແຕ່ພຸ້ນ. ແມ່ນ. ພີ້ແຫຼະ ຮະ ເຂົານີ້ກໍໂກນອີກ. ນີ້ບ່ອນນີ້ພໍດີເລີຍ ມັນບໍ່ໄດ້ເຊາະປານໃດ ອັນນີ້ມັນແຂງກະດີ ດິນນີ້ ດິນບໍ່ໄດ້ຖົມເດ້. ມັນແໜ້ນເນາະ. ໂດຍ. ດິນ ນີ້ ບ່ອນນີ້ມັນເຊາະໜ້ອຍໜຶ່ງ ບ່ອນນີ້ເຮົາບໍ່ໄດ້ເຮັດຮ່ອງນ້ຳ. ຕ້ອງເອົາອັນນັ້ນນະນາງ. ໂດຍ. ຕ້ອງເອົາສຽມຊ້ວນມາແນວນີ້. ໂດຍ ມັນບໍ່ໄດ້ເຊາະເດ້ ມັນເຊາະຕັ້ງແຕ່ມື້ນັ້ນນະ. ອັນນີ້ນະ. ແມ່ນ. ນີ້ ຮູ້ແລ້ວລະວ່າ ຮູ້ແລ້ວ ມັນສາຍນ້ຳມັນມານີ້ ຝົນຕົກແລ້ວມັນໄປແນວນີ້ເດ້ພີ່ນ້ອງ. ໂດຍ ມັນຊິເຊາະນີ້ ມີແຕ່ວ່າເຮົາອັນນີ້ລ້ຽງເລີຍ. ໄດ້. ໂອ້ຍ ຂ້ອຍຄິດວ່າມັນອັນນັ້ນ ຂ້ອຍຊິຖົມມັນ. ນີ້ ມີແຕ່ວ່ານີ້ ເພິ່ນໄຖໃຫ້ແລ້ວລະວ່າຢູ່ນີ້. ໂດຍ. ເພິ່ນໄຖແລ້ວເນາະ. ໂດຍ ເຮົາມີແຕ່ເອົາສຽມຊ້ວນ ສຽມຈົກນະມາຂຸດ ຂຸດອັນເຮັດເປັນຄັນຄູຄືນັ້ນນະ ເຮົາແບ່ງນ້ຳລົງມານີ້. ໂດຍ. ລົງມາຢູ່ໝ່ອງນີ້ ໃຫ້ມັນໄຫຼລົງມາພີ້ເລີຍນີ້ ນີ້. ໂດຍ. ມັນໄຄກວ່າເຮົາຊິບໍ່ເຮັດຮ່ອງນະ ຖ້າວ່ານ້ຳມັນໄຫຼມາແຕ່ພຸ້ນມັນແຮງເດ້ນີ້ ເຮົາເຮັດແລ້ວໃຫ້ມັນໄຫຼມາພີ້ ໄຄກວ່າມັນຊິທັງລົງນີ້ນີ້ ເບິດໄດ້ເດືອນເຈົ້າ. ໂດຍ. ໂອ້ ຢາກຫົວເບິ່ງຕີນ. ເບິ່ງຕີນນະບ່າວ. ຢ່າມັນ ຄັນເຮົາໃສ່ເກີບໃຫ້ກະໄດ້. ໂອ້ ຍ່າງບໍ່ໄດ້ຊ້ຳ ດິນແນວນີ້ນະ ບໍ່ແມ່ນເວົ້າດອກພີ່ນ້ອງເອີຍ ມຶງນີ້. ບໍ່ ຝົນຕົກແບບນີ້ນະ. ຄັກແນ່ເດ້ ເໝາະຢູ່ ໜ້າປີກ້ວຍສຸດແຫຼະ. ໂດຍ. ຫັກໄປຕົ້ມປົ່ນ. ຢາກກິນຕຳປີກ້ວຍເນາະ. ນະ. ກິນຕຳປີກ້ວຍ. ຕ້ອງມີເຄື່ອງມັນຫຼາຍ. ຕ້ອງໃສ່ເຄື່ອງ. ເອົາ ມີໝາກຫຍັງ ໝາກນາວບໍ່? ນາວ. ໝາກນາວ ໃສ່ຫຍັງ? ປາແດກເນາະ ແລ້ວກະກັບຫຍັງ? ສົ້ມມົດແດງ. ບໍ່ມີ. ໃສ່ໝາກນາວກໍແລ້ວແລ້ວເນາະ ມັນກໍຊ່ຳນັ້ນແຫຼະ ມັນຊິມີຫຍັງ? ແຊບໄດ໋ ມື້ນັ້ນ ບ່າວບຸນຕຳ ຊິມື້ວ່າຕູນຫາຍັງບໍ່ທັນກິນ. ໂອ້ຍ ບໍ່ເອີຍ ລະວ່າເຮັດມັນກິນບໍ່ເບິດດອກ. ອ້າວ ກິນໝົດເດ້. ມັນບໍ່ແຊບ. ບໍ່ ມັນບໍ່ແຊບກໍຢ່າ ເຮົາຢາກຊິ ໂອ້ຍ ລອງ ມື້ໃດກ່ອນເດີ ນະ. ມື້ນີ້ບໍ່ໄດ້ວ່າຊິເຮັດໃຫ້ ຍັງ ກໍຍັງບໍ່ຟ້າວເວົ້າ. ໃຫ້ເຄື່ອງມັນຄົບກ່ອນ. ໂອເຄ ດຽວຂ້ອຍຊິໄປຊື້ເຄື່ອງເດີ ມື້ອື່ນເດີ. ເອົາໂລດ ມື້ອື່ນ. ບໍ່ ມື້ອື່ນ ບໍ່ໄດ້ ບໍ່ໄດ້ ມື້ອື່ນນີ້ ມື້ອື່ນນີ້ບໍ່ໄດ້. ມື້ ຕ້ອງມື້ ເບິ່ງກ່ອນເດີ ມື້ອື່ນນີ້ ໂອ້ ຈັ່ງໃດກໍບໍ່ໄດ້ ຂຶ້ນເຮືອນ ເຈດີ. ນ້ອງເຈດີ ເຮົາກໍຕ້ອງພຸ້ນແລ້ວ ກິນລາບຊີ້ນພຸ້ນແລ້ວ ເຮົາຊິມາກິນຫຍັງ ອັນຕຳປີກົງປີກ້ວຍນີ້. ທ້ອງເຮົາບໍ່ໄດ້ກິນຊ້ຳລາບຊີ້ນເນາະ. ຈັກໜ້ອຍເພາະວ່າ ໂອ້ຍ ແລ້ວເດ້ຫາ. ເຈັບແຕ່ທ້ອງຫັ້ນແຫຼະ. ມື້ຖັດໄປ. ມື້ຖັດໄປ. ມື້ຖັດໄປແລ້ວຈັ່ງວ່າກັນ. ໂດຍ. ຖ້າວ່າ ນີ້ ຈອງໄວ້ເດີປີກ້ວຍນີ້. ຖ້າວ່າລະບ່າວໄດ້ຂຶ້ນມາໄດ໋. ຮະ ລະບ່າວເມືອບ້ານ. ມື້ອື່ນ. ກະວ່າວິດຂຶ້ນເຮືອນນ້ອງເຈດີນີ້ແຫຼະ. ມື້ຄື ກະຟັງເບິ່ງ. ລະບ່າວເມືອໄວ. ເອົ້າ ວ່າໄວໄດ້ຈັ່ງໃດ ລະບ່າວເມືອ ລະບ່າວມາຕັ້ງແຕ່ວັນທີ ທີຫຍັງເນາະ ພີ່ນ້ອງເອີຍ ທີສອງ ທີສາມພຸ້ນໃດ ເຈົ້າໄລ່ເບິ່ງຄັກໆແມ້ ຂ້ອຍຄິດວ່າບ່າວຫາກໍມາ ຊິເບິດເດືອນແຫຼະ ໂອ້ ບໍ່ໄດ້ເດ້ ບ່າວກັບບ່າວບຸນບ້ານປ່າຢູ່ດົນກໍບໍ່ໄລ່ດອກ ແມ່ນ ລຸງເຮີມກໍຢູ່ດົນ ຂຶ້ນມາພ້ອມກັນລອບນີ້ນັ້ນ ຢູ່ດົນແດ່ນັ້ນ ສາມສີ່ຄົນ ພີ່ນ້ອງເອີຍ ພໍດີທາງບ່າວຕູນກໍບໍ່ໄດ້ມີວຽກຢູ່ທາງບ້ານ ແລ້ວກໍເລີຍຂຶ້ນຢູ່ດົນແດ່ ໂອ້ນະບ່າວ ບ່າວຍາວຄືບໍ່ໄດ້ເຫັນໜ້າເຫັນຕາແຕ່ດົນແລ້ວເນາະ ບ່າວຍາວນີ້ ຈັ່ງວ່ານີ້ແຫຼະ ຢ້ານລາວບໍ່ວ່າງຂຶ້ນມາຕິ ບໍ່ໄດ້ເຫັນລາວດົນແລ້ວເດ້ ຢ້ານລາວຖ່າຍຄລິບ ແມ່ນ ຢູ່ແຖວທາງບ້ານພຸ້ນແຫຼະ ບໍ່ໄດ້ຂຶ້ນມາຢູ່ ດຽວເມືອອີກບັດນີ້ຊິຊວນຂຶ້ນມາ ດຽວເມືອບັດນີ້ແລ້ວລາວວ່າຊິຊວນຂຶ້ນມາ ວ່າບ່າວຍາວມາຕະຫຼົກເດ້ ບ່າວຍາວນີ້ ເນາະ ມ່ວນເດ້ ມ່ວນບໍ່? ນະບ່າວກໍມ່ວນນະບ່າວ ມ່ວນຄົນລະແບບຕິ ໂດຍ ບ່າວຍາວນະມັກຫຼົກແທ້ ມັກຫຼົກວ່າ ລາວເຮັດໃຫ້ເຮົາຫົວ ເອົ້າ ບໍ່ເຫັນລາວດົນກໍມ່ວນຢູ່ເດ້ ບໍ່ເຫັນດົນແລ້ວເດ້ ເນາະ ຝາກບອກແດ່ແມ່ນນີ້ໃນກ້ອງ ເຜື່ອລາວເບິ່ງ ບ່າວຍາວ ມາແດ່ເດີ ມາຖ່າຍຄລິບຂ້ອຍແດ່ ມາອັນນັ້ນ ຂ້ອຍຊິໄດ້ເຮືອນແນວໃດບາດນີ້ ເຮືອນລະໃດ ບັດຂຶ້ນເຮືອນຂ້ອຍນີ້ເຈົ້າບໍ່ມາ ຂ້ອຍບໍ່ມ່ວນໄດ໋ບ່າວຍາວ ມາເດີ ເອົາເນາະ ກໍມີເວລາແຫຼະ ດຽວກໍຊິໄດ້ຂຶ້ນມາຢູ່ ເພິ່ນກໍບອກຢູ່ດອກ ລາວບ່າວກໍໄດ້ລົມນຳຢູ່ ໄດ້ຄຸຍນຳຢູ່ ກໍວ່າດຽວບໍ່ດົນ ດຽວກໍໄດ້ຂຶ້ນມາແລ້ວວ່າຊັ້ນ ເພາະວ່າເພິ່ນກໍ ຂຶ້ນເຮືອນຈະດີ ບ່າວຍາວບໍ່ໄດ້ມາ ໜ້າຈະບໍ່ທັນ ຂຶ້ນເຮືອນໃຜແລ້ວເນາະ ລາວມາເນາະ ຢ້ານຖ້າຂຶ້ນເຮືອນໂຕຢູ່ ແມ່ນບໍ່? ເຫັນຂຶ້ນເຮືອນຂ້ອຍດີໃຈອະ ທີມງານມາເຂົາ ອະດີ ເອົາເບິ່ງນຳກັນພີ່ນ້ອງເອີຍເນາະ ປ້າ ຕີນໃຜຕີ ແລ້ວກໍດີໃຈນຳຢູ່ພີ່ນ້ອງເອີຍ ສ່ວນເຮືອນນ້ອງດຽງນີ້ກໍຖືວ່າໄດ້ໄມ້ມານຳແດ່ແລ້ວເນາະ ມື້ອື່ນນີ້ກໍແມ່ນເພິ່ນເອົາມາສົ່ງອີກຮອບໜຶ່ງ ເລື່ອງຊອກເລື່ອງເສົານີ້ກໍແມ່ນເຄຍກັນຕົກແຕກແລ້ວເນາະ ແມ່ນເປັນເສົາຂອງພໍ່ນ້ອງເພິ່ນຫາ ອ້າຍດີເພິ່ນຫາ ກັບອ້າຍມີ ອ້າຍກັບນ້ອງນະ ຊ່ອຍກັນຫາແຕ່ກີ້ພຸ້ນເນາະ ແລ້ວກໍໄດ້ຄຸຍກັນຕົກລົງແລ້ວລະ ແລ້ວກໍຖືວ່າລົດຄ່າໃຊ້ຈ່າຍໂຕນີ້ລົງໄປອີກ ເລື່ອງຊອກເລື່ອງເສົານີ້ກໍຖືວ່າໂອເຄລະພີ່ນ້ອງເນາະ ແຕ່ວ່າຄືເຮືອນນ້ອງປັອບນີ້ພັດນັບໜຶ່ງໃໝ່ໄດ້ແລ້ວນະ ເຮືອນນ້ອງເຈດີຄືກັນນີ້ນັບໜຶ່ງໃໝ່ ເປັນຫຍັງຈຶ່ງວ່ານັບໜຶ່ງໃໝ່ຕິ ເພາະວ່າອີ່ຫຍັງມັນກໍບໍ່ມີເລີຍ ຄືເຮືອນເຈົ້ານີ້ຍັງໂອເຄເດ້ ມັນຢ່າງໜ້ອຍມັນຍັງມີເສົາຫັ້ນນະ ເສົາເປັນເສົາເຮົາເອງ ແລະໃຫ້ໂຕຄິດໄລ່ເບິ່ງ ສົມມຸດວ່າເຮົາຊື້ເບິດທຸກຢ່າງກັບເຮົາມີຢູ່ນີ້ ມັນກໍລົດຄ່າໃຊ້ຈ່າຍອີກກັນ. ໂດຍ ສົມມຸດວ່າເສົາໜຶ່ງເຮົາຊື້ນີ້ ເສົາໜຶ່ງ ເອົາ ສົມມຸດຕີຕົວເລກກົມໆ ເສົາໜຶ່ງ 6-7 ແສນໄປ ເອົາ ບັດນີ້ເກົ້າເສົານີ້ຈັກລ້ານເທົ່າຕົວວະ? ແມ່ ມັນກໍນັບບໍ່ໄດ້ ມັນກໍຫຼາຍເນາະ ຄືເຮົາມີແນວນີ້ເຮົາກໍລົດໄດ້ເດ້ ຈາກສົມມຸດວ່າເຮົາຈ່າຍໄປ 8-9 ລ້ານຈັ່ງຊີ້ ເຮົາກໍບໍ່ໄດ້ຊື້ແລ້ວ ເອົາ 8-9 ລ້ານໃນສ່ວນໂຕທີ່ຊື້ເສົາ ເຮົາໄປຊື້ແນວອື່ນກໍໄດ້ນະ ມັນກໍດີແລ້ວ ໄດ້ໃນສ່ວນໂຕນີ້ເນາະ ຄັກແລ້ວ ຄັກແລ້ວ ມີແຕ່ວ່າຂຶ້ນມາ ໜ້າຈະຂຶ້ນມາລອບໜ້າພຸ້ນແຫຼະ ແລ້ວຈັ່ງວ່າກັນເນາະ ເລື່ອງ ຖ້າສົມມຸດວ່າໄມ້ມາຄົບ ໄມ້ມາຄົບແລ້ວກະ ແລ້ວຈັ່ງຄ່ອຍວ່າກັນ ຊິເອົາຊ່າງຄົນໃດ ເພິ່ນຊິເຮັດເຮືອນເຈົ້າ ແລ້ວແຕ່ທາງອາຈານລາວວ່າເພິ່ນຊິເອົາໃຜຫັ້ນນະ ເພິ່ນໄດ້ລົມແລ້ວບໍ່? ຊ່າງບໍ່? ລາວບໍ່ຮູ້ຄືກັນ ຍັງບໍ່ຮູ້ຕິ? ໄດ້ຍິນຕອນທີ່ລາວຖ່າຍຄລິບຊ່າງແລເຮັດເຮືອນຈະດີ ລາວວ່າເຮືອນຂ້ອຍນະປະມານ 30 ປາຍ ຂ້ອຍໄດ້ຍິນແຕ່ສ່ຳນີ້ຊື່ໆ 30 ປາຍ ແມ່ນ ຂ້ອຍອັນນັ້ນ ຂ້ອຍເບິ່ງຄລິບ ເອົາ ເຮືອນເຈົ້ານີ້ 30 ປາຍ ໄດ້ຍິນຊ່າງແລເວົ້າ ຄ່າຊ່າງນະ ແມ່ນ ຄືຊິເອົາຫຼາຍແທ້ ກໍບໍ່ຮູ້ຄືກັນ ບໍ່ວ່າ ເຫັນວ່າກະຂະໜາດໃຫຍ່ກວ່າບໍ່ຊະ? ບໍ່ຮູ້ຄືກັນ ໄດ້ຍິນແຕ່ 30 ປາຍຊື່ ຄ່າຄືວ່າຕິຊິຂຶ້ນອີກ ເຫັນວ່າກະເນາະ ວ່າຊິຂຶ້ນອີກ ເຫັນວ່າກະບໍ່ໄຫວຕິ ຢ່າງໜ້ອຍມັນກະຍັງອັນນັ້ນແດ່ ເຫັນວ່າກະເນາະ ອາດຈະນັ້ນບໍ່ ເງິນ 30 ລ້ານ ຊ່ຳອັນນັ້ນກໍໄຄຢູ່ເດ້ເຮີ້ຍ ຊ່ຳເຮືອນນ້ອງໃຈດີເພິ່ນນີ້. ນີ້ກໍຊ່ຳເຮືອນນ້ອງໃຈດີ. ຂະໜາດມັນຫັ້ນບໍ່ ເຮືອນເຈົ້າຫັ້ນໃດ໋? ກໍຍັງບໍ່ຮູ້ຄືກັນ ໄດ້ຍິນແຕ່ລາວວ່າ ເພິ່ນເຮັດເຮືອນຂ້ອຍລະ 30 ປາຍລ້ານ. ໂອ້ ໂຫດແທ້ເດ້ພີ່ນ້ອງ ເຫັນວ່າກໍໄດ້ເນາະ. ເອົາ ດຽວເບິ່ງນຳກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ແມ່ນໃຜມານະບັດນີ້? ບ່າວຊຽງບໍ່? ໂດຍ. ໂອ້ ໜ້າຈະແມ່ນບ່າວຊຽງແຫຼະ ຕາມເບິ່ງເນາະ. ມາແລງໄປກັ້ນກົບ. ໂດຍ ຢ້ານເຮົາບໍ່ມີໂຄມແຫຼະ ນະ. ຢ້ານບໍ່ມີໂຄມ. ໂຄມເຈົ້າເດ້ຊະ? ໂຄມຢ້ານບໍ່ມີໄຟເດ້ ມັນດັບເດ້ ອັນນັ້ນ. ໄຟຍັງບໍ່ມາບໍ່? ບໍ່ເຄີຍມາເລີຍ. ຕັ້ງແຕ່ເຮົາໃຊ້ນະ ຍັງບໍ່ທັນມາເລີຍ. ຕາຍ ຊ່າງບ້າແທ້ບາດນີ້. ໂຄມນະ ກໍບໍ່ມີບ່ອນສາກເດ້. ຖ້າເຮືອນທີ່ຈິງກໍດັບແລ້ວ. ບໍ່? ໂອ້ ບໍ່ໄດ້ດອກຊະພີ່ນ້ອງເອີຍເນາະ ກໍບໍ່ໄດ້ກ້ານກົບກ້ານຂຽດເທົ່ານັ້ນແລ້ວ. ບາງເທື່ອເບິ່ງກ່ອນ ຖ້າມັນໄດ້ກໍກ້ານ. ຮະ ກໍຖືວ່າມາເບິ່ງດິນດອນຕອນຫຍ້າອີ່ຫຼ້າເພິ່ນພີ່ນ້ອງເນາະ. ຖືວ່າຍັງດີເດ້ ເຮົາຍັງເຮັດຮ່ອງນ້ຳນີ້ ແຕ່ວ່າໂຕນີ້ແຫຼະນີ້ ພຸ້ນແຫຼະ ຫາແນວມາປູກ ອັນນັ້ນ ນ້ອງລ້ຽງເອີຍ. ໂດຍ. ຕ້ອງຫາແນວມາປູກໃສ່. ອັນປູກໃຫຍ່ ອັນນັ້ນໝາກໃຫຍ່ ນັ້ນແມ່ເຖົ້າປູກ ອັນນັ້ນປູກໝາກຖົ່ວແຮ່. ມັນຊິ ໂອ້ຍ ບໍ່ຢູ່ດອກ ບໍ່ຢູ່ໝາກຖົ່ວແຮ່ນະ. ບໍ່ຢູ່. ບໍ່ຢູ່ດອກຖົ່ວແຮ່ນະ. ຖ້າເຮົາປູກອັນນັ້ນ ຕົ້ນໝາກຂະ ຕົ້ນໝາກມ່ວງເນາະ ໝາກລຳໄຍເນາະ. ໝາກມ່ວງລຳໄຍແມ່ນບໍ່? ໂອ້ ຂ້ອຍຢາກປູກໝາກລຳໄຍໜ້າບ້ານຂ້ອຍນະ ງາມເດ້. ບໍ່ໄດ້ຖົມມັນບໍ່? ຫາຖົມ. ເຮັດຮົ່ມເຮັດຫຍັງຊີ້ບໍ່? ແມ່ນ. ກໍໄດ້ຄືກັນ ໝາກລຳໄຍ ໝາກອັນນັ້ນກໍໄດ້ ໝາກມ່ວງກໍຖືວ່າໂອເຄແລ້ວ. ນີ້ແຫຼະ ເພາະວ່າດິນມັນຍັງບໍ່ແຈບເດ້ ມັນຍຸບລົງແລ້ວກໍຖືກນ້ຳເຊາະລົງໄປແນ່ບາດນີ້. ນີ້ ສຸດໆແລ້ວນີ້. ມັນແຂງແລ້ວ ຕີນເຮົາ ມັນແໜ້ນແລ້ວຕິ. ແມ່ນ. ເອົາ ຢ່າມັນດອກ ຢ່າມັນດອກ ໃຫ້ມັນແຂງໄປໂລດເນາະ ເວລາຈັ່ງຄ່ອຍລ້າງເອົາ ພີ່ນ້ອງເອີຍ. ແບບມັນກັດໝົດຕີນ. ຮະ? ນີ້ນະ ມັນກັດໃນດິນນີ້ ມັນກັດໝົດເລັບເຮົາເດ້. ອັນນີ້ ແຕ່ວ່າບໍ່ຮູ້ບໍ່? ບໍ່ເດ້. ໂອ້ ມັນກັດໃນເລັບເຮົາເດ້ ມັນເຂົ້າໃນຂ້າງໃນເລັບເຮົາເຈັບເດ້. ມັນເຄັມບໍ່? ບໍ່. ເອົາ ມັນເຄັມເດ້ ມັນຈັ່ງກັດ ດິນກັດຕີນ. ກໍບໍ່ຮູ້ຄືກັນ ຢ້ານມັນເຄັມ. ອັນນີ້ດິນນີ້ມັນເຂົ້າໃນເລັບເຮົານີ້ເຈັບແຮງເດ້. ເພື່ອຊິເອົາອອກ ເຮົາຕ້ອງເອົາອັນນັ້ນແນວເຂົາຕັດເລັບ. ໂອ້ ບໍ່ໄດ້ເດ້. ເຄີຍເປັນແລ້ວ. ບໍ່? ຫຼາຍຄົນແລ້ວ ສາວແຂກຍັງເປັນ. ເວລາຝົນຕົກນີ້ ຄັນເຮົາໃສ່ອັນນັ້ນ ມັນປຽກດິນກິນນີ້ໝົດເລີຍ ມັນເປັນອັນນັ້ນ. ມັນລອກເລີຍຕີນ ມັນເປັນຂະໝຸ່ນໝົດເລີຍເນາະ. ແຕ່ວ່າ ໂອ້ ເຮົາເຄີຍອອກອັນນັ້ນ ເຮົາໄປເສຍຫຍ້າມັນ ເສຍຫຍ້າໄຮ່ເດ້. ຝົນຕົກແບບນີ້ ຝົນຕົກລິນແຮງ ເຮົາກໍຍັງເສຍ. ເວລາ 5 ໂມງແລ້ວເຮົາກໍເມືອ ເຮົາເສຍຝົນຕົກເດ້. ແຂ່ງຝົນເລີຍ. ແມ່ນ. ເຮົາແຂ່ງຝົນເລີຍ ແລ້ວມັນຕີນເຮົາມັນໝຸ່ນໝົດ. ໂອ້ຍ ບໍ່ແມ່ນອັນນັ້ນບໍ່ຈັກ ເຈົ້າແຂ່ງຝົນລຸແລ້ວ ບັດນີ້ມັນອັນນັ້ນເດ້ ອັນຫຍັງມັນຖືກນ້ຳຫຼາຍນະພີ່ນ້ອງ ມັນຂຸຍມັນເພາະໄປບໍ່ຈັກ. ບໍ່ຮູ້ກັນ ເຂົາວ່າດິນກິນແດ່ ມັນຖືກນ້ຳນີ້. ໄປຊັ້ນ ໄປລ້າງຕົວນັ້ນແລ້ວ. ມືມັນ ຊິນ້ອຍລະວ່າດິນກິນ ເນາະ ຕີນລະວ່າ ປານບໍ່ວ່າແລ້ວພີ່ນ້ອງເອີຍ. ໂອ້ຍ ເອົາ ວ່າຊິເອົາໝີ່ໃຫ້ທາງອີ່ຫຼ້າເພິ່ນ ເພາະວ່າອັນນັ້ນຊ້ຳພີ່ນ້ອງເອີຍ. ດຽວລົດບ່າວບຸນມາກ່ອນເດີ. ໂອ້ ມີຢູ່ໃນລົດພຸ້ນແຫຼະ ດຽວລະວ່າຊິເອົາໄວ້ໃຫ້ຕົ້ມຊ່ວງແລງໆ ພີ່ນ້ອງເອີຍ. ບ່າວຊຽງລາວມີກັນຮົ່ມເນາະ. ລະວ່າແລ້ວ ລະວ່າຊື້ກັນຮົ່ມເດີ. ຮະ? ວ່າຊື້ເດີ. ຢາກຊື້ຢູ່. ເທົ່າໃດກັນຮົ່ມນ້ອຍໆ? ນ້ອຍນະ ບໍ່ແພງປານໃດດອກ ກັນຮົ່ມນ້ອຍນະ. ໄດ້ບໍ່ 20 30 ປະມານນັ້ນແຫຼະ. ລາວໆນັ້ນແຫຼະ ບໍ່ນັ້ນດອກ ບໍ່ແພງປານໃດດອກ. ແລ້ວຫົວໃຈທີ່ຖືກຫໍ່ໄວ້. ອ້າວ ມາແລ້ວໃນສ່ວນໜຶ່ງພີ່ນ້ອງເອີຍ ໄມ້ອີ່ຫຼ້າເພິ່ນ ດີໃຈນຳຫຼາຍໆເນາະ. ຕາມວ່າຍັງຂາດບໍ່ ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ດອກພີ່ນ້ອງເນາະ ສຳລັບເຮືອນນ້ອງ ຊ່ອຍຂ້ອຍແດ່ ລ້ຽງພີ່ນ້ອງເອີຍເນາະ. ຂ້ອຍກະໂດດໝົດເລີຍຫົວ. ຮຽບຮ້ອຍແລ້ວບໍ່ຊຽງເອີຍນະ. ເບິ່ງຕີນເຮົານີ້ບ່າວຊຽງ ເບິ່ງນີ້ ເບິ່ງແດ່. ກັດ ມັນເຊາະນ້ຳຖັງເຂົານະ ເລີຍມັນກັດໝົດເລີຍຕີນເຮົານະ. ຫ້ອງນັ້ນບໍ່ໄປເລີຍເນາະ ວ່າຢຽບວັນນີ້. ຮູ້ແລ້ວ ຮູ້ແລ້ວ ບໍ່ໄດ້ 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 ປ້າເຂົາຂາຍກະຕິກ ຕົວນີ້ກໍຊິໂກນອີກນີ້ເນາະ. ໂດຍ ສຸດຍອດອີ່ຫຼີ ລິນມາເຕັມຢູ່ລຸ່ມພີ້ເນາະ. ນີ້ພີ່ນ້ອງ ໄປ ດຽວຈັກໜ້ອຍໄປລ້າງຢູ່ເຮືອນນ້ອງອັນນັ້ນພຸ້ນແຫຼະ ມາລ້າງແຕ່ນີ້ກ່ອນໃຫ້ມັນສະອາດ. ບໍ່ເປັນຫຍັງດອກ ໄດ້ລະ ຊ່ຳນີ້ກໍໄດ້ ດຽວໄປລ້າງຢູ່ພຸ້ນແຫຼະ. ໂອເຄ ຊັ້ນລະ ໄປ ຢູ່ດີມີແຮງ ສະບາຍດີປ້າລຸງກ່ອນ. ສະບາຍດີ ສະບາຍດີ. ໂອເຄ ດຽວລົດບ່າວບຸນມາກ່ອນເດີ ດຽວເອົາມີນຳນະບ່າວ ພໍໄດ້ຕົບເນາະ. ເຮັດໄປຊັ້ນຫັ້ນນະ ລາວອນ ຄັກແນ່ເລີຍລະ. ໄປ ຢູ່ດີມີແຮງພີ່ນ້ອງ ສະບາຍດີເດີ.